ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະທີ່ຜ່ານມາ, ຄະນະໂຄສະນາອົບຮົມສູນກາງພັກກໍໄດ້ເອົາໃຈໃສ່ໃນການຄົ້ນຄວ້າປັບປຸງພາລະບົດບາດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຕົນໃຫ້ສອດຄ່ອງກັບໜ້າທີ່ການເມືອງໃນແຕ່ລະໄລຍະ. ທ່ານ ອະນົງສັກ ອິນທະວົງ ກຳມະການຄະນະພັກ, ຫົວໜ້າກົມຈັດຕັ້ງຄະນະໂຄສະນາອົບຮົມສູນກາງພັກ ກ່າວວ່າ, ຕະຫຼອດໄລຍະຜ່ານມາ, ຄະນະໂຄສະນາອົບຮົມສູນກາງພັກກໍໄດ້ເອົາໃຈໃສ່ຄົ້ນຄວ້າປັບປຸງພາລະບົດບາດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຕົນໃຫ້ສອດຄ່ອງກັບໜ້າທີ່ການເມືອງໃນແຕ່ລະໄລຍະ. ໃນປີ 2022 ກົມການເມືອງສູນກາງພັກໄດ້ອອກມະຕິຕົກລົງວ່າດ້ວຍການປັບປຸງກົງຈັກການຈັດຕັ້ງຂອງຄະນະໂຄສະນາອົບຮົມສູນກາງພັກ ໂດຍເຫັນດີຊັບຊ້ອນຫ້ອງການສະພາທິດສະດີສູນກາງພັກ ຈາກຫ້ອງວ່າການສູນກາງພັກ ຕາມຂໍ້ຕົກລົງ ເອົາໜັງສືພິມປະຊາຊົນຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ແລະ ໂຮມກົມສັງລວມເຂົ້າກັບຫ້ອງການຄະນະໂຄສະນາອົບຮົມສູນກາງພັກ, ໂຮມວາລະສານໂຄສະນາເຂົ້າກັບກົມໂຄສະນາ. ມາຮອດປີ 2025 ຄະນະບໍລິຫານງານພັກໄດ້ອອກມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງ, ໃນນັ້ນໄດ້ໂອນເອົາວຽກງານຖະແຫຼງຂ່າວ, ວຽກງານສື່ມວນຊົນ ແລະ ຍົກຍ້າຍບຸກຄະລາກອນ ພ້ອມທັງອາຄານຫ້ອງການ, ພາຫະນະ, ວັດຖຸອຸປະກອນຮັບໃຊ້ວຽກງານ, ທີ່ດິນ ແລະ ອຸປະກອນອື່ນໆ ຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ພາຍຫຼັງປັບປຸງໂຮມແລ້ວ, ໄດ້ມີການຄົ້ນຄວ້າປັບປຸງກົງຈັກຂັ້ນກົມ, ແມ່ນເຫັນດີຮັກສາ 14 ກົມ ທຽບເທົ່າ, ແຕ່ໄດ້ມີການປັບປຸງຂັ້ນພະແນກ. ມາຮອດປັດຈຸບັນກໍຍັງມີບັນຫາຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃຫ້ມີຄວາມສອດຄ່ອງ. ສະເພາະວຽກງານປັບປຸງກົງຈັກການຈັດຕັ້ງນີ້ ພວກເຮົາຈະໄດ້ສືບຕໍ່ປັບປຸງກົງຈັກພາຍຫຼັງທີ່ວຽກງານຖະແຫຼງຂ່າວ ແລະ ສື່ມວນຊົນມາໂຮມກັບຄະນະໂຄສະນາອົບຮົມສູນກາງພັກພວກເຮົານີ້. ຕໍ່ໄປນີ້ ໃກ້ໆນີ້ ໄທເຮົາຈະໄດ້ສືບຕໍ່ປັບປຸງພາລະບົດບາດຂອງບັນດາກົມທຽບເທົ່າກົມໃຫ້ມີຜົນສຳເລັດ. ນອກຈາກນັ້ນກໍຈະມີການປັບປຸງຊັບຊ້ອນພະນັກງານໃຫ້ຄຽງຄູ່ກັບຄວາມຮູ້ຄວາມສາມາດກັບຕຳແໜ່ງງານຂອງແຕ່ລະກົມໃຫ້ມີຄວາມເໝາະສົມ. ແລະ ຕໍ່ໄປພວກເຮົາຈະໄດ້ພ້ອມກັນມີໂຄງການຝຶກອົບຮົມທິດສະດີການເມືອງຂັ້ນຕ່າງໆ ໃຫ້ແກ່ຂະແໜງການທີ່ສື່ມວນຊົນຕ່າງໆ ແລ້ວກະພະນັກງານພາຍໃນຄະນະໂຄສະນາອົບຮົມສູນກາງພັກເຮົານີ້ ໄດ້ໃຫ້ຮັບຮູ້ຮຽນທິດສະດີມາກເລນິນ, ແນວຄິດໄກສອນພົມວິຫານ, ແນວທາງນະໂຍບາຍຂອງພັກຂອງລັດ ເພື່ອໃຫ້ມີຄວາມເຂົ້າໃຈ ແລະ ນຳໄປຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ເພື່ອເຮັດໃຫ້ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ໃຫ້ໄປຕາມທິດຊີ້ນຳຂອງພັກຢ່າງຖືກຕ້ອງ, ຈຳເປັນຕ້ອງໄດ້ເອົາໃຈໃສ່ປັບປຸງກົງຈັກການຈັດຕັ້ງທີ່ມີຄວາມຈຳເປັນພາວະວິໄສ, ຮັບປະກັນຄວາມສະຫງົບທາງດ້ານການເມືອງ ແລະ ສັງຄົມຢ່າງໜັກແໜ້ນ, ໂດຍຖືເອົາການສຶກສາອົບຮົມ, ຕ້ອງຄົ້ນຄວ້າ, ຊັບຊ້ອນ, ຈັດວາງສະມາຊິກພັກ, ພະນັກງານຄືນໃໝ່ໃຫ້ສອດຄ່ອງ, ໂດຍສະເພາະສືບຕໍ່ປັບປຸງພາລະບົດບາດຂອງບັນດາກົມຄືນໃໝ່, ຈຶ່ງສືບຕໍ່ປັບປຸງຊັບຊ້ອນພະນັກງານເຂົ້າໃສ່ຕາມຕຳແໜ່ງງານທີ່ເໝາະສົມ, ເພື່ອຮັບປະກັນກົງຈັກການຈັດຕັ້ງກະທັດຮັດ, ມີປະສິດທິພາບ, ມີປະສິດທິຜົນ ແລະ ສອດຄ່ອງກັບສະພາບການພັດທະນາເສດຖະກິດສັງຄົມໃນປັດຈຸບັນ.